ໂດຍ ແມ່ໄກ່ກິນໄດ້ບໍ່ນີ້? ກິນໄດ້. ເອົາ ກິນໄດ້ກໍເອົາໄປ ເອົາ ໃຈ. ໂດຍ ອັນນີ້ເອື້ອຍເອົາບໍ່ນີ້? ເອົາບໍ່? ເອີ ກິນໄດ້ແມ່ໄກ່ລຸງ. ຮະ? ເຄີຍກິນເລີຍ. ບໍ່ເຄີຍກິນ. ເອົາ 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 ຂອບໃຈເດີ. ໃສ່ອັນນະເບິ່ງດີກວ່ານີ້. ໂອ້ຍ ຂະມັງເດ້ພີ່ນ້ອງເອີຍ ບາດທີນີ້ເນາະ. ຕາຕູບວ່າຊັ້ນວ່າ. ໂດຍ ເອົາ ອັນນີ້ມີແຕ່ຜູ້ຊາຍ. ເອົາ ສະບາຍດີເດີພໍ່ເດີ. ເອົາ ແບ່ງໃຫ້ທັງອ້າຍລົບ ໃຫ້ທັງພໍ່ ໃຫ້ທັງອ້າຍລາວນະ. ໂດຍ ມັນຍັງຄືອັນຫຼາຍຄົນແທ້ມາລວມກັນໂຕກັນມື້ນີ້ນະ. ບໍ່ ຊິໄປພຸ້ນເລີຍລູກເອີຍ. ເອີ ຊິໄປຂໍລູກໃພ້. ໂດຍ ໂດຍ ນັ້ນລະ ຈັກມັນເປັນຈັ່ງໃດ. ໄປຂໍລູກໃພ້ອີກແລ້ວມື້ນີ້ນະ ບໍ່? ຂໍແມ່. ເອົາເລີຍອ້າຍ ອ້າຍບໍ່ເອົາ. ໂດຍ ສະບາຍດີ. ໄດ້ຍິນຂ່າວວ່າໂຊກດີບໍ່ມື້ຄືນນີ້? ເອົາ ເອົາໄປເນາະ ຕັດພາບມາບັດນີ້ກະຢູ່ເຮືອນສາວກອງມີພີ່ນ້ອງເອີຍ. ພໍດີວ່າພີ່ນ້ອງເພິ່ນ ລູກຫຼານເພິ່ນມາພົບມາພໍ້ກັນຫຼາຍຄູ່ຫຼາຍຄົນ ແປກຫູແປກຕາແດ່ ເພາະວ່າທັງນີ້ທັງນັ້ນກໍຄືພໍດີວ່າມື້ນີ້ເນາະ ທາງຄອບຄົວຂອງຕູ້ພໍ່ລາວ ກໍຊິໄປຂໍເມຍໃຫ້ອ້າຍດີ ຫຼືວ່າໄປຂໍແມ່ໃໝ່ນ້ອງລ້ຽງຫັ້ນແຫຼະ ໄປໄຫວ້ໄປຂໍ ໄປຄຸຍເລື່ອງຮີດເລື່ອງຄອງ ເພິ່ນຊິຕົກລົງປົງໃຈກັນ ເອົາຈັ່ງໃດ ເຮັດແບບໃດເນາະພີ່ເນາະ. ທັງນີ້ທັງນັ້ນກໍມັນຕ້ອງໄປຕາມຮີດຕາມຄອງຫັ້ນແຫຼະພີ່ນ້ອງເອີຍ. ກໍທັງນີ້ທັງນັ້ນເພິ່ນກໍອາດຊິໄປໄຫວ້ໄປຂໍໃຫ້ມັນແລ້ວມັນທົ່ວ ຫຼືວ່າໄປແນວໃດ ລຸງກໍຍັງບໍ່ຮູ້ ຖ້າຕິດຕາມເບິ່ງນຳກັນເນາະພີ່ເນາະ. ເອົາ ມາມື້ນີ້ກະໄຄແດ່ພີ່ນ້ອງເອີຍ ບໍ່ໄດ້ແດດປານໃດເນາະ ກໍຖືວ່າໂອເຄຢູ່ ຖືວ່າໄດ້ເນາະພີ່ເນາະ. ໄປກະໄກເຕີບເດ້ພີ່ນ້ອງເອີຍ ບ້ານປາໄລ ຢູ່ບ້ານໜອງງາມ ໜອງຮັງເນາະ ບ້ານໜອງຮັງ ເມຍເຈືອງ. ທາງທີມງານເຄີຍໄປແລ້ວ ບ້ານປາໄລເນາະພີ່ເນາະ. ໂດຍ ກາບທັກທາຍສະບາຍດີຍາມເຊົ້າໆເດີເພິ່ນເດີ. ມື້ນີ້ກະມາພົບມາພໍ້ກັນຄືເກົ່າພີ່ນ້ອງເອີຍເນາະ ຢູ່ທາງສາວກອງມີ. ມື້ຄືນນີ້ສ່ຽງໂຊກພີ່ນ້ອງເອີຍ ກະຖືກ ອັນວ່າເລກມື້ຄືນນີ້ ກໍບໍ່ໄດ້ຫຼາຍດອກພີ່ນ້ອງເນາະ ຖືກ 50,000 ກີບ ຖືກ 50,000 ກີບມື້ວານນີ້ພີ່ນ້ອງເອີຍ. ກໍເລີຍຊື້ເອັມຮ້ອຍ ຈັກຊິພໍບໍ່ພໍ ຄືນັ່ງກັນຫຼາຍຄົນແທ້ມື້ນີ້ເຮີ. ປ້າ ໃສຜູ້ນັ້ນເຮີ ອັນ ໂອ້ຍ ມາພີ້ກ່ອນດອກ ມາພີ້ກ່ອນດອກ ມາທາງນີ້ກ່ອນດອກ. ທາງນີ້ ກິນບໍ່ນີ້ເຮີຍ. ສະບາຍດີເດີນາງເດີ. ໂດຍ ເອົາ ປິດໜ້າເຮັດຫຍັງນະ? ເປັນຫຍັງ? ໃສເອື້ອຍ ເບິ່ງດູຫາ ເບິ່ງແດ່ເອື້ອຍ. ໃສນະ ເບິ່ງດີກວ່ານະ. ເອົາ ສະບາຍດີປ້າລຸງດີກວ່າ. ເອົາ ເປັນຫຍັງອັນນີ້ ຈັກວ່າຜົວຕີ ຈັກວ່າອ້າຍດີຕີ ຈັກວ່າຄືນຢູ່. ໃສເບິ່ງດູຫາ. ເອົາແລ້ວ ເອົາແມ່ໄກ່ ເອົາ ສະບາຍດີເດີ. ໂດຍ ໃສລູກສາວຢາກເບິ່ງເດ້ ເອື້ອຍ ລູກສາວເຈົ້າຢາກເບິ່ງ. ເຫັນແລ້ວ ອັນນັ້ນນະ. ຢາກເອົານີ້ ຕາ ຍ່າງມານີ້ ຍ່າງມາເອົານີ້ບໍ່ນີ້ນະ. ໂອ້ ກໍນຶກວ່າຄິດຮອດກັນ ຍ່າງມາກອດກັນແລ້ວ. ໂດຍ ແມ່ໄກ່ກິນໄດ້ບໍ່ນີ້? ກິນໄດ້. ເອົາ ກິນໄດ້ກໍເອົາໄປ ເອົາ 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 ໃຈ. ໂດຍ ອັນນີ້ເອື້ອຍເອົາບໍ່ນີ້? ເອົາບໍ່? ເອີ ກິນໄດ້ແມ່ໄກ່ລຸງ. ຮະ? ເຄີຍກິນເລີຍ. ບໍ່ເຄີຍກິນ. ເອົາ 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 ຂອບໃຈເດີ. ໃສອັນນະ ເບິ່ງດີກວ່ານີ້. ໂອ້ຍ ຂະມັງເດ້ພີ່ນ້ອງເອີຍ ບາດທີນີ້ເນາະ. ຕາຕູບວ່າຊັ້ນວ່າ. ໂດຍ ເອົາ ອັນນີ້ມີແຕ່ຜູ້ຊາຍ. ເອົາ ສະບາຍດີເດີພໍ່ເດີ. ເອົາ ແບ່ງໃຫ້ທັງອ້າຍລົບ ໃຫ້ທັງພໍ່ ໃຫ້ທັງອ້າຍລາວນະ. ໂດຍ ແມ່ນຫຍັງຄືອັນຫຼາຍຄົນແທ້ມາລວມກັນໂຕກັນມື້ນີ້ນະ? ບໍ່ ຊິໄປພຸ້ນແລ້ວລູກເອີຍ. ເອີ ຊິໄປຂໍລູກໃພ້. ໂດຍ ໂດຍ ນັ້ນລະ ຈັກມັນເປັນຈັ່ງໃດ. ໄປຂໍລູກໃພ້ອີກແລ້ວມື້ນີ້ນະ ບໍ່? ພໍ່ແມ່ ເອົາເລີຍ ອ້າຍ ອ້າຍບໍ່ເອົາ. ໂດຍ ສະບາຍດີ. ໄດ້ຍິນຂ່າວວ່າໂຊກດີບໍ່ມື້ຄືນນີ້? 10 ພັນ. ໂອ້ ວາດສະໜາ ວາດສະໜາບັກຊາຍຫຼ້າບໍ່ມີເງິນ ພີ່ນ້ອງເອີຍ ເທວະດາຕາສຸກໃສ່. ເອີ ຄິດຈັ່ງໃດຈັ່ງຊື້ເລກເຜິ້ງມື້ຄືນ? ຕອນນັ້ນຖືກແຕ່ເລກເຜິ້ງກໍໃສ່ເລກເຜິ້ງ. ອໍ ຊື້ຕັ້ງແຕ່ລຸ້ນ ໄລ່ລຸ້ນກັນກັບອ້າຍຕະກີ້ພຸ້ນ. ບັດໃສ່ແລ້ວມັນຄືໄລ່ນ້ອຍແທ້ບໍ່? ຕາມມາແຕ່ດົນເນາະ. ບອກຢູ່ເພິ່ນຢູ່ແສນໃຫ້ໃສ່ແລ້ວບໍ່ໃສ່. ເອີ ນ້ອງບໍ່ມີເງິນເດ້. ໂດຍ ໂດຍ ໃຊ້ເງິນຈະດີ. ຢືມເງິນຫຼານໃຊ່ບໍ່ຈັກ ອັນໄປຊື້ເລກມື້ວານນີ້ວ່າໃຫ້ເຈົ້າຖ້ານະເບາະ. ໂອ້ ເຈົ້າຄືບໍ່ໃຫ້ລາວມາ ເຈົ້າຈັກແສນໜຶ່ງລູກຫຼານບໍ່? ໃຫ້ແສນໜຶ່ງກໍໄດ້ເປັນແສນພຸ້ນນະຫັ້ນນະ. ຫຼືວ່າໃຫ້ຂ້ອຍ 50. ເອີ ບັດທີນີ້ໄອ້ລົບຊິໄປບໍ່? ໄອ້ລົບກະ ໄປ ໄປຄືກັນບໍ່? ເຄີຍໄປຢູ່ບ້ານປາໄລນະ ເຈົ້າເຄີຍໄປບໍ່? ໄປເທື່ອດຽວ ໄປລອງເອົາແມ່ ນັ້ນແຫຼະ ໃຫ້ລ້ຽງ. ເອີ ເຂົ້າຮອດພຸ້ນນະ ຮອດໃນພຸ້ນນະ. ຍັງບໍ່ຮອດ ຢູ່ແຄມບ້ານນີ້ຊິ. ອໍ ຍັງບໍ່ ຢູ່ແຄມບ້ານ. ເອີ ຂຶ້ນພູຫຼາຍລູກເຕີບໄດ໋ເນາະ. ຫຼາຍ ພູນັ້ນມີແຕ່ພູບ້ານພູກະເລິງນັ້ນກັບພູເຈົ້າລົງ ຄ່ອຍລົງພູກະເລິງນັ້ນ ເທົ່ານັ້ນແຫຼະ. ໂດຍ ໄປນັ້ນກໍເຂົ້າໄປບ້ານເຂົາກໍມີແຕ່ທາງເທກຕະຫຼອດເລີຍ. ໄປທາງໃດ? ໄປທາງບ້ານ ໄປທາງບ້ານອັນນີ້ບໍ່? ໄປທາງບ້ານອັນວ່າ ບ້ານຊ່ວງ. ເຂົ້າ ຂຶ້ນບ້ານຊ່ວງນີ້ແຫຼະຫວາ? ແມ່ນ ບ້ານຊ່ວງ ບ້ານຊ່ວງເໜືອ ບ້ານຊ່ວງໃຕ້ ບ້ານຊ່ວງ ອັນວ່າບ້ານຊ່ວງທີ່ເຂົ້າໜ້າຮ້ານເຂົ້າເມືອງນອງນີ້ແຫຼະຫວາ? ແມ່ນ. ປາຕຸ່ມ ເກັ່ງລິດນະເດ້. ໂດຍ ບໍ່ໄດ້ຂຶ້ນໄປທາງພຸ້ນມີບໍ່? ບໍ່ ບໍ່ໄດ້ຂຶ້ນພຸ້ນ. ບໍ່ໄດ້ຍິງຍາວພຸ້ນ ທາງນັ້ນນະຊິງ່າຍກວ່າ ແຕ່ວ່າທາງນີ້ນະຍາກ ທາງນີ້ນະ. ບໍ່ຍາກເລີຍ. ກໍບໍ່ຍາກເດ້ເຈົ້າ ເຮົາວ່າເຮົາຍາກ ເຮົາ ໝາຍຄວາມວ່າເຈົ້າບໍ່ໄດ້ຂຶ້ນໄປຮອດບ້ານເຂົາຕິນີ້ນະ? ຂຶ້ນຮອດບ້ານເລີຍແຫຼະ ບ້ານເຂົາເລີຍ. ອັນພູອັນສູງໆ ອັນຂຶ້ນເທິງຟ້າຫັ້ນ ເຈົ້າກໍຕ້ອງໄດ້ຂຶ້ນ ແຕ່ວ່າຕ້ອງໄດ້ຍູ້ລົດຂຶ້ນພູນັ້ນນະ. ບໍ່ ບໍ່ໄດ້ຍູ້ເລີຍ ໄປສະເໝີພາບເລີຍ ແບບທາງທຳມະດາເລີຍ. ເອົ້າ ມັນຄົນລະບ້ານນະຊະເຮົາອະ. ບໍ່ແມ່ນ ອັນນັ້ນສະຫຼອຍຕ່າງຫາກ ອັນນີ້ສະຫຼອຍຕ່າງຫາກ ສະຫຼອຍ ອັນນີ້ສະຫຼອຍບ້ານຊ່ວງ. ລຸງເວົ້າຢູ່ທາງນີ້ ລຸງໄປນີ້ ທາງບ້ານຄູນເດ້. ແຕ່ວ່າທາງເຂົ້າໄປນີ້ສະບາຍ ເຂົ້າແປງມາແລ້ວທາງນີ້ ງ່າຍທາງ. ແມ່ນບໍ່? ໄປໂລດ. ເອີ ໃຫ້ລູກເຮືອໄປລອງເບິ່ງ. ບໍ່ ເຮົາຄິດວ່າບ້ານປາໄລ ອັນວ່າຢູ່ເຂົ້າໄປທາງ ບໍ່ແມ່ນ ອັນນີ້ທາງລະອູ ບ້ານປາໄລຕົວນີ້ ຍາກທາງນີ້. ເອີ ນີ້ທາງເມືອງນອງມັນສະບາຍ ນີ້ທາງເມືອງນອງ ເຮົາກໍທາງບ້ານຊ່ວງ ກາຍບ້ານຊ່ວງໄປກະສອງສາມບ້ານຊ່ວງ ແລ້ວໄປມີຮອດບ້ານເຂົາເລີຍ. ເອີ ໂດຍ ໂດຍ ຄັນປາໄລນີ້ຍອມເຮົາ ແຕ່ວ່າຫັ້ນຊິໄປນຳຢູ່ມື້ນີ້ນະ ມາຍອມກໍໄປ. ບໍ່ ດີທາງ ໂດຍ ເອີ ທາງງາມ ທາງມັນບໍ່ໄດ້ຊໍຫຍັງ ລົດໃຫຍ່ໄປກໍໄດ້ ລົດເກັງໄປກໍໄດ້ ຂະໜາດທາງບ້ານລູແລນເຈົ້າເວົ້າ. ທາງບ້ານລູແລນ ໂດຍ ທາງບ້ານສະພູນີ້. ເອີ ໄປທາງນີ້ເນາະ. ເອີ ຕົກລົງຈັກໂມງຊິໄປນີ້? ຊິໄປແລ້ວນີ້ ກຽມໃຫ້ພໍ່ແສງມາກໍໄປ. ອໍ ພໍ່ແສງມາແລ້ວກໍພາກັນໄປເນາະ. ແມ່ນ. ໂດຍ ໂດຍ ມີໃຜໄປແດ່ນີ້ນະ? ຕຸພໍ່ບໍ່ໄດ້ໄປບໍ່? ບໍ່ ຂ້ອຍບໍ່ໄປ. ມອບໃຫ້ລູກໃຫ້ຫຼານເນາະ. ໂດຍ ໂດຍ ມອບໃຫ້ເພິ່ນນີ້ແລ້ວ. ເອີ ຕາຍ ເອັມ 100 ມັນມາບໍ່ພໍອ້າຍໄດ້ຊ້ຳອັນນັ້ນນະ. ຊື້ໃໝ່ໄປລູກໄປ. ເອົາໃຫ້ບ້ານນະ ຕີອີກມາຊອກ. ເອົາລ້ຽງໄປຊື້ລູກໄປ ໄປຊື້ໄປ ໄປລູກຫຼານໄປ. ຢາກໄປບໍ່ນີ້ນະ ບູດນີ້ຢາກໄປເດ້ ເບິ່ງຄົນນີ້ໄປບໍ່? ໄປບໍ່ ໄປນຳລຸງບໍ່? ເອີ ຍິ້ມນຶກວ່າໄປກໍໄດ້ເນາະ ໜ້າຄືມິນຂີ້ໄປກໍໄດ້ເນາະ. ອໍ ຢ້ານເຂົາບໍ່ເອົາໄປ. ແມ່ນ. ເອີ ມີແຕ່ພູກະລຶງກັບພູລຸງພອນ ພູກະລຶງນັ້ນໜ້ອຍໜຶ່ງ. ເອີ ໂດຍ ທາງເລກ 9 ນັ້ນລະເປັນພູກະລຶງ. ໝາຍຄວາມວ່າມັນຄົນລະປາໄລເນາະ. ແມ່ນ. ຄັນຕົວນັ້ນນັ້ນໂຫດອີ່ຫຼີ ຕົວນັ້ນນະ ໂຫດແຮງຕົວນັ້ນ ຍອມເຮີ້ຍ ປ້າ. ຂ້ອຍໄປຢູ່ ຂ້ອຍກໍເຄີຍໄປຢູ່ ບ້ານປາໄລ ບ້ານລະອູລະແອນ. ໂດຍ ແມ່ນ ບ້ານປາໄລ ທາງລ້ຽວຊ້າຍມືບ້ານນາແອນ. ແມ່ນ. ລົງໄປທາງຂວາມືນັ້ນບ້ານປາໄລ. ເອີ ລູກໄປແລ້ວບ້ານປາໄລບໍ່? ໄປ. ໂອ້ຍ ເຮົາໄປເບິດແຫຼະ. ໄປແລ້ວເທື່ອໜຶ່ງບ້ານປາໄລ. ໄປເບິດແຫຼະ. ຜູ້ໄປທາງເມືອງນອງ ເຮົາໄປສຸດບ້ານອີ່ຫຍັງວະ ທີ່ບ້ານເມຍບອກເມືອງຄົງ ບ້ານ ມືອງນອງສຸດບ້ານ ເຮີ ບໍ່ແມ່ນບ້ານໂພນມີອ້າຍ ເລີຍເຂົ້າບ້ານໂພນມີ ເຂົ້າໄປບ້ານອີກ ບ້ານສຸດໝູ່ເລີຍ ສຸດບ້ານສຸດທ້າຍເລີຍ ສຸດຂອງເມືອງນອງເລີຍ ບ້ານອີ່ຫຍັງວະ ອັນນັ້ນ ບ້ານຈັກບ້ານຫຍັງນະ ເຮົາລືມຊື່ ບໍ່ ຄອນຊີບໍ່ ເລີຍເຂົ້າໄປອີກ ແຄມນ້ຳນັ້ນ ຮອດນ້ຳນັ້ນ ຍັງບໍ່ທັນໄດ້ຮອດ ແຕ່ວ່າ ໂດຍ ໄປທາງພຸ້ນນະ ໜູຫວາຍ ພວກກະຮອກກະແຕນີ້ຫຼາຍຂະໜາດ ໄປທາງນັ້ນ ປ້ອມ ເຂົາເຈົ້າໄປຫາມານະ ຕະລິງນະ ບ້ານຕະລິງນະ ບ້ານສະເຫວີ ບ້ານອີ່ຫຍັງວະ ເຮົາລືມຊື່ເລີຍນະ ມັນສຸດຊາຍແດນເຊໂປນນີ້ແຫຼະ ຕົວນັ້ນນະເມືອງເຊໂປນ ແຕ່ວ່າຕົວເມືອງນອງ ມັນໂຄ້ງເຂົ້າມາແຕ່ປູມ ມັນເລີຍໂພນມີເຂົ້າໄປອີກ ເລີຍບ້ານພຸ້ນ ເລີຍເຂົ້າໄປປະມານ 10 ຫຼັກນະອ້າຍ ເຂົ້າໄປ ຈັກບ້ານຫຍັງ ຂ້າມຫ້ວຍຂ້າມຮ່ອງເຂົ້າໄປນະ ໄປບໍ່ຮອດ ໄປບໍ່ຮອດ ເຮົາໄປເບິດແຫຼະ ເຮົາໄປມາເບິດແຫຼະ ທັງພີ້ກໍຈຸດຊຸມລະຫໍ່ພີ້ ເຂົ້າໄປລະວິງລະເວີນພີ້ ເຮົາເຂົ້າໄປສຸດເບິດ ເມືອງຕະລິງເຮົາໄປແລ້ວ ຫຼາຍໄດ້ສັດປ່າ ໂດຍ ທາງນັ້ນກໍຫຼາຍຄັກ ແມ່ນ ມີແຕ່ດົງ ເຮົາໄປນີ້ໄກ່ປ່າຫົນທາງນີ້ ເຮົາຂີ່ລົດໃຫຍ່ປານນັ້ນ ເອົ້າ ແລ່ນໜີແຊວໄດ້ ເຮົາວ່າ ເອີ ຄຶກຄັກແທ້ ໄປທາງນັ້ນນະ ຄອນຊີ ກໍລະເປີດນາສະເຫວີແນ່ ກໍເປີດສະເຫວີ ເປີດຢູ່ຕະລິງ ໃຫ້ສຸກີນີ້ໄປເອົາເມຍຢູ່ພຸ້ນ ນາສຸກີເນາະ ສຸກີນີ້ໃຫ້ເອົາເມຍຢູ່ເຊໂນພຸ້ນ ເອີ ມັນຈັ່ງໄກແດ່ເນາະພໍ່ເນາະ ມັນຈັ່ງໄກພໍ່ໄກແມ່ແດ່ເນາະ ມັນຈັ່ງບໍ່ທ່ຽວມາເຮືອນເລື້ອຍເດ້ເນາະ ຄັນເອົາເມຍແຖວນີ້ທ່ຽວມາເຮືອນເລື້ອຍນະ ເອົາຄົນລາວຕ້ອງຢູ່ນຳຄົນລາວເລີຍເນາະ ໂດຍ ຢູ່ຄົນລາວເຂົາບໍ່ມາເຮືອນຜົວ ບໍ່ຄ່ອຍມີ ແຕ່ຜູ້ຊາຍລະ ໄປສູ່ເມຍ ຜູ້ຊາຍຄືນ້ອງນີ້ກໍໄປສູ່ເມຍ ຄັນວ່າໄດ້ເມຍ ຜູ້ຍິງຢູ່ເຮືອນ ຜູ້ຍິງຢູ່ເຮືອນ ພໍ່ເຖົ້າແມ່ ພໍ່ແມ່ເຂົາບໍ່ໃຫ້ອອກຈາກເຮືອນ ຄືເຮົານີ້ຜູ້ຍິງນີ້ໄປ ຜູ້ຊາຍຢູ່ ຄືບ້ານນ້ອງນະ ເຈົ້າມີສີ່ຫ້າຄົນກໍຕາມຜູ້ຊາຍ ແມ່ຍິງຜູ້ດຽວກໍຕ້ອງໄດ້ຢູ່ ຜູ້ຊາຍຕ້ອງໄປ ຕ້ອງໄປເບິດ ໂອ້ ເຮົານີ້ຜູ້ຊາຍຕ້ອງຢູ່ ຜູ້ຍິງຕ້ອງໄປ ປີໜ້າ ປີໜ້າໄດ້ ປີນີ້ກໍຈັກໜ້ອຍກໍດຳນາແຫຼະ ຈັກໜ້ອຍກໍເມືອແຫຼະ ເມືອນຳກັນແຫຼະນີ້ ແມ່ນ ຊິໄປດຳຊອຍ ບໍ່ເຄີຍດຳ ເບົາລີຍັງຖາມຫາຢູ່ ເບົາລີວ່າ ອັນວ່າ ເອົານ້ອງຊາຍມານຳເດີ ເອົາສຸກີມານຳແດ່ ກູຊິພາໄຖນານີ້ ວ່າຊັ້ນວ່າ ບັດບອກໃຫ້ຂຶ້ນມາເຮັດຄອກໝູ ມັນບໍ່ມາ ອັນນັ້ນກໍໄດ້ ແມ່ນ ນີ້ແຫຼະນະເນາະ ກັບສຸກີນີ້ນະ ເພິ່ນອັນນີ້ນຳກັນໄດ້ເພາະ ໂດຍ ໄປຫຼິ້ນອັນວ່າໝາກກຸ້ງໄກ່ນຳກັນ ມ່ວນຢູ່ສຸກີ ເມືອບ້ານອ້າຍມ່ວນບໍ່ສຸກີ? ມ່ວນ ມ່ວນບໍ່? ມ່ວນແຕ່ບໍ່ມີ ປັບໜ້າ ລົງທາງອີກແລ້ວ ໄປກາງຄືນ ນ້ອງລົງແຫຼະ ດົງ ມັນບ້ານໃຫຍ່ ບ້ານ 1,000 ກວ່າຫຼັງຄາ ໂອ້ ໃຫຍ່ສຸດໃນແຂວງສະຫວັນນະເຂດໄດ໋ ບ້ານເຮົານະ ແຂວງສະຫວັນນະເຂດນີ້ບ້ານເຮົາໃຫຍ່ກວ່າໝູ່ ລົງທາງເລີຍກາງຄືນນີ້ແລ້ວ 3 ຫຼັກ 3 ຫຼັກ 4 ຫຼັກນະເພາະ ອ້ອມບ້ານນະ ທັງໝົດນະ ບໍ່ ຮະ ໄປບ້ານ ບ້ານໄປທາງໃດ? ໄປທາງປາກເຊນີ້ ບ້ານ ອ້ອມບ້ານມາ 3-4 ຫຼັກ ມາແລ້ວມັນໄປກວາງ ກວາງ ແຕ່ກໍໝົດດິນແລ້ວມີງົວ ໄປທາງ ໄປທາງ ບ້ານເຮົານະຮອດເຊໂນແລ້ວກໍລ້ຽວລົງທາງປາກເຊ ເຈົ້າເຫັນບ້ານໃໝ່ບ້ານພີນບໍ່? ບ້ານພີນນະ ບ້ານໃໝ່ຫະ ມັນລ້ຽວໝ່ອງຫັ້ນນະ ບ້ານເຮົາລ້ຽວເຂົ້າໄປໃນບ້ານຫະ ເຂົາເຈົ້າກຳລັງເຮັດທາງຍ່າງ ຢູ່ເທິງມີສາມແຍກ ກໍເຊໂນ ກໍສະຫວັນ ກໍວຽງຈັນ ໄປທາງປາກເຊນີ້ ສາມແຍກເຊໂນຫັ້ນແຫຼະ ສາມແຍກເຊໂນ ຊິລົງທາງປາກຊ່ອງພີ້ ຕູ້ພໍ່ລາວຮູ້ນະ ແຖວນັ້ນນະ ຕູ້ພໍ່ລາວໄປອັນນີ້ຢູ່ ປາກຊ່ອງມາຫານ້ຳເນາະ ແມ່ນ ລົງທາງປາກຊ່ອງຫານ້ຳພີ້ແຫຼະ ລົງມາທາງນີ້ ທາງເສັ້ນຫຼັກ 3 ມາທາງຫຼັກ 35 ນີ້ ພໍ່ກໍຢູ່ແຖວຫັ້ນແລ້ວ ໂດຍ ຮະ ກໍໄປດູ ເອີ ມັນປະ ບໍ່ ເຈົ້າບໍ່ເຄີຍໄປ ເຈົ້າບໍ່ເຄີຍໄປ ເຈົ້າໄປດົນໆໄປເທື່ອນະ ເຈົ້າແບບນັ້ນ ຢູ່ພຸ້ນ ຄັນພຽງໝົດດິນນະລຸງເນາະ ໂດຍ ບໍ່ມີພູ ບໍ່ມີພູ ປາເຈົ້າປາກະອາຍໜ້ອຍ ໂຕຕະປຶ້ນ ດົງແລ້ວເອົາແຕ່ນຽງ ມີແຕ່ນາເນາະ ມີແຕ່ນາຢູ່ບ້ານ ຍາມນາຍາມເຂົ້າຂຽວຍັງຄັກສຸກີເອີຍ ເຈົ້າໄປນີ້ຊ່ຳເຈົ້າຊິຫາກິນ ກິນຫຍັງກະບໍ່ອຶດແນວກິນຢູ່ບ້ານນະ ບຶດ ອຶ່ງນະຍາມນີ້ເຮີ້ຍ ອຶ່ງນະ ອຶ່ງນະມີແຕ່ຍາມນີ້ ຢູ່ແຖວໜ້າລູກ ແມ່ນ ແມ່ນຈັ່ງເວົ້າແຫຼະ ພໍ່ໄກ່ ຄັນວ່າຍາມຝົນຕົກບ້ານເຮົານີ້ ກົບນີ້ຍ່າງເຕະເອົານະ ແມ່ນ ມັນອອກແຖວໜ້ານະ ເວລາຍາມມັນຈັບຄູ່ແລ້ວນະ ແບບວ່າມັນໂຄມກັນແລ້ວນະ ມັນຈັບໂຄມກັນແລ້ວນະ ເຈົ້າເຍືອງບາດນີ້ ໂອ້ຍ ຮອດປະມານບ່າຍ 3 ໂມງກາງຄືນນີ້ ບ່າຍ 3 ໂມງ ບ່າຍ 4 ໂມງນີ້ ມັນເລີ່ມຈັບຄູ່ແລ້ວ ແບບເປັນຮ້ອຍໆນະພໍ່ ແບບ ເອົາເປັນກະສອບກໍໄດ້ຍາມນີ້ນະພໍ່ ແມ່ນຕ້ອງຮູ້ຕ້ອງເວົ້າດອກ ຢູ່ບ້ານນະ ແຕ່ວ່າ ອຶ່ງມັນຊິປົບຫຍັງ ອຶ່ງມັນຊິປົບຈັ່ງໃດ ອຶ່ງຂາມັນສັ້ນໆໜຶ່ງ ມັນຊິປົບໄດ້ໃດເນາະ. ເຮົາຍັງບໍ່ເຄີຍເຫັນເດ້ ເຈົ້າຟັງເຂົາເວົ້າວ່າປຽບທຽບ ມັນພູດວ່າ ໄດ້ຍິນບໍ່ພໍ່ໄກ່? ເຂົາປຽບທຽບວ່າໄປຊ້າໃຫ້ກວ່າອຶ່ງຫັ້ນນະ ເຈົ້າຄິດເບິ່ງໂລດ ໄປຊ້າສ່ຳໃດອຶ່ງ ເຕັ້ນກຣຶບໆໆໄປ ມັນຊິ ຂຽດນ້ອຍຍັງເຕັ້ນຫອມກວ່າມັນເດ້ ອຶ່ງເຫັນຕົວໃດໄດ້ຕົວນັ້ນເດ້ ອຶ່ງ ເຫັນຢູ່ໂຄກນະ. ແຕ່ວ່າຍາມນີ້ນະຄັກ ຍາມນີ້ນະ ແຕ່ວ່າສູ້ຍາມນາບໍ່ໄດ້ ຍາມເຂົ້າຂຽວນີ້ ຍາມເຂົ້າຂຽວນະ ໄປຫາກິນນະງ່າຍ ພວກກົບພວກປາຫຍັງຊີ້ນີ້ມັນງ່າຍນະ ຢູ່ບ້ານນະ ມັນງ່າຍບໍ່ຍາກ ຍາມນັ້ນນະ ພໍໄດ້ກິນ. ແຕ່ຍາມນີ້ກໍບໍ່ອຶດດອກ ແຕ່ວ່າຍາມນີ້ຢູ່ບ້ານເຂົາບໍ່ຄ່ອຍກິນ. ຍາມນີ້ກິນກົບກິນອຶ່ງກິນຂຽດເລີຍ. ໂດຍ ປາບືນ ໄອ້ຍາມນີ້ຝົນຕົກມານີ້ ນ້ຳສາຍຄານ ນີ້ທາງເລກ 9 ນີ້ ມັນຂຶ້ນມານະ. ອັນນາງ ອັນວ່າເອົາ M100 ພໍ່ໄກ່ເລີຍນາງ. ເທົ່າໃດລະ? ກິນບໍ່? ໃຊ້ສານວ່າພໍ່ແສງເດ້ ອັນອ້າຍນັ້ນເດ້ຊັ້ນ. ເອົາລູກຫຼານມາພີ້ແດ່ລູກ ມາ ປອງໜຶ່ງ ເອົາມາພີ້ແດ່. ເອົາໃຫ້ອັນວ່າອ້າຍຊ່າງກ່ອນ ບໍ່ ເອົາໃຫ້ຊ່າງກ່ອນ ນັ້ນລະ. ແຊບບໍ່? ສະບາຍດີເດີ. ໂດຍ ຍັງບໍ່ໄດ້ສະບາຍດີບໍ່? ໂດຍ. ເອົາ ອ້າຍ ເອົາ. ຂອບໃຈ ຂອບໃຈ. ໂດຍ ປ້າ ໄປຈັບຫຍັງມາດຳແທ້ມືນີ້? ຈັບພືດ ຫົດພືດ. ໂອ້ ຊິແລະຄົນດຸເນາະ ບໍ່ຢູ່ຊື່ໆ. ມື້ນີ້ເພິ່ນໄປຂໍສາວວ່າຊັ້ນວ່າ. ແກະໄວ້ ແຂງແລ້ວ. ອໍ ໃສ່ປາລົງໄປເບິ່ງປະ ໃນຫ້ອງໜ້າຈະແກະໄດ້ແລ້ວ ມັນຂ້າມຄືນລະ. ນີ້ນະ ໃບສີ. ໂອ້ ໃບສີ. ໂດຍ ຊື່ມ່ວນ ຊື່ມ່ວນເນາະ ອັນວ່າລູກເຈົ້າເນາະ ນ້ອງໃບສີ ນ້ອງເອີຍ ນ້ອງໄກ່ ນ້ອງໃບສີ. ໂອ້ ໄປ ໄປເວົ້າໄດ້ກໍມາເນາະ. ມາແລ້ວ. ໂດຍ ໄປນຳກັນລູກເນາະ. ໂດຍ ໂດຍ ໄດ້ແລ້ວ ແກະໄດ້ແລ້ວ ແກະໄດ້ແລ້ວ ແຂງແລ້ວ. ບໍ່ໃຊ່ ແລ້ວຄຸກເກີຕາຍແລ້ວ. ຕາຍແລ້ວ. ໂອເຄ ເລີຈະຫາຍ ດີແລ້ວກວ່າຫາຍ. ເຕີໄຟຟ້ານະ. ເຕີ ມັນນີ້ຈະຫາຍເນາະ. ເຮົາກໍຊື້ແລ້ວເຂົາມີອີກ ເຮົາບໍ່ໄດ້ໃຊ້ ໃຊ້ໄຟຟ້າເລີຍ. ແລ້ວເທົ່າໃດເຂົາຈະຫາຍ ຈັກລ້ານ? 7-8 ແສນ. 7-8 ແສນນີ້ພໍເອົາ ຄອມພິວເຕີໃຫຍ່ເດີ ໃຫຍ່ເລີຍ 6 ເມດເດ້. ມັນກະໄປນີ້ ຈອດຕູ້ຈອດເພີໄດ້ໝົດເລີຍ ມັນຮັບ ພໍເອົາຕູ້ຄອມພິວເຕີ ດີກວ່າໄປຊື້ກັນ 2 ລ້ານປາຍຄອມພິວເຕີ ອັນນີ້ໄປ 7-8 ແສນ. ບຸນໃສ່ຢູ່. ໂອ້ຍ ພໍຊື້ເອີຍ ຄັນຜູ້ຢູ່ເຮົາໃຜເນາະ. ເຂົາ ແຕ່ຈິງມັນມີໂມງແຕ່ເຂົາແລ້ວ ເຂົາໄດ້ແລ້ວເນາະ. ມີແລ້ວ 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 ແຕ່ວ່າອັນເຈົ້າຂອງອັນວ່າໝໍແບ່ງນະ ເພິ່ນບໍ່ໃຫ້ຕໍ່ມາເຮືອນຕຸພໍ່ ເພາະວ່າເຂົາຢາກຂາຍ ເຂົາຢາກຂາຍໄຟເຂົາອີກເດ້. ຂາຍໄຟເຂົາອີກເດ້. ເພາະວ່າຄັນເຮົາຕໍ່ມາ ເຂົາເອົາເຂົ້າເຮືອນດຽວ ຕໍ່ມາຫຼາຍໆເຮືອນ ເຂົາກໍບໍ່ຍອມອີກ ເພາະເຂົາເວົ້າແຕ່ຕອນແລກແລ້ວນະ. ແຕ່ພຸ້ນເຂົາໃຫ້ຕໍ່ເຮືອນພໍ່ເນາະ ເຂົາໃຫ້ຕໍ່ເນາະ. ຄັນວ່າແຕ່ຕໍ່ມາແຕ່ພຸ້ນເຂົ້າເຮືອນຕຸພໍ່ນະ ເຂົາໃຫ້ຕໍ່. ຄັນແບບຕໍ່ຈາກເຮືອນແມ່ຕະກິກມານະ ເຂົາບໍ່ໃຫ້ຕໍ່ ເພາະວ່າເຂົາຈະຂາຍໄຟຢູ່ຂອງເຂົາ. ເຂົາຈະຂາຍໄຟນີ້ ເພາະວ່າເຂົາຊື້ມາ 100 ກວ່າລ້ານພຸ້ນໃດ໋ນັ້ນນະ. ເຂົາກໍຢາກໄດ້ທຶນຊື້ໝໍແບ່ງຫັ້ນ ເພາະວ່າບໍ່ໄດ້ທຶນກໍໃຫ້ມັນໜ້ອຍລົງຫັ້ນນະ. ແຕ່ພຸ້ນກໍໃຫ້ ແຕ່ຈິງໄຟນີ້ເຂົາໃຫ້ຕໍ່ລູກເນາະ. ແມ່ນ. ເພາະວ່າເຂົາເຈົ້າຂອງໝໍແບ່ງບໍ່ໃຫ້ຕໍ່. ແມ່ນ. ແຕ່ຕໍ່ແຕ່ໝໍແບ່ງນີ້ ເຂົາໃຫ້ຕໍ່. ເວົ້າງ່າຍວ່າເຂົາບໍ່ໃຫ້ຕໍ່ຈາກເຮືອນແມ່ຕະກິກມາເລີຍນະ. ຄືເຂົາຢາກໃຫ້ເອົາອັນມໍເຕີລົງມາເອງ. ເວົ້າງ່າຍພາສາບ້ານເຈົ້າເອີ້ນມຸງມັນລົງເອງ. ແມ່ນ. ເຂົາຢາກໃຫ້ແບ່ງອອກຈາກຫັ້ນເລີຍ. ຊອບໝົດເລີຍເນາະ. ໂດຍ ເວົ້າງ່າຍເຂົາ ເພິ່ນກໍລົງໃຫ້ ແຕ່ຈິງເຂົາໃຫ້ຕໍ່ພໍ່ແມ່ເນາະ. ໂດຍ. ເຂົາບໍ່ໃຫ້ແບ ຄືແມ່ນຈິງໆນະ ລາວໃຫ້ຕໍ່ ໃຫ້ຕໍ່ມາເຮືອນປະຕູນີ້ ແຕ່ວ່າເຈົ້າຂອງເຂົານະ ເຂົາບໍ່ຍອມ. ແຕ່ພຸ້ນກໍໃຫ້ເນາະ. ຄັນວ່າຕໍ່ມາແຕ່ພຸ້ນມາລົງເຮືອນແລ້ວນີ້ ເຂົາຍອມ 25 ລ້ານຫັ້ນ. ດຽວນີ້ລະເຂົາຈະແບ່ງຈະຂາຍໃຜເນາະ. ເຂົາກໍຕ້ອງຂາຍຢູ່ແລ້ວ ເພາະເຂົາຊື້ມາແພງ ລາວຊື້ມາ 100 ປາຍລ້ານ. ຊື້ມາ 100 ປາຍລ້ານນະ ຄັນວ່າແມ່ຕິກິງຕໍ່ມາແຫຼະ ໃຫ້ຕູ້ພໍ່ຕໍ່ມາແຕ່ເຮືອນແມ່ຕິກິງນະ ບໍ່ໄດ້ ມັນບໍ່ໄດ້ ເພາະວ່າ ແບບວ່າເຂົາເວົ້າງ່າຍວ່າ ເຂົາກໍຕ້ອງຢາກຈະຂາຍໄຟເຂົາຢູ່ແລ້ວຫັ້ນນະ. ແຕ່ວ່າເຮືອນແມ່ໃຈດີ ຢ່າເຮັດເຮືອນເຂົາຕໍ່ຄອນນຳເຂົາໄດ້ເນາະ. ຄັນວ່າສົມມຸດວ່າເຮືອນແມ່ໃຈດີລາວ ອັນວ່າເຮັດເຮືອນເຮັດຊານ ກົບໄມ້ກົບຕອກນີ້ ຕໍ່ນຳເຮືອນພໍ່ຕິກິງໄດ້. ໄດ້ຄອນນຳເຂົາເນາະ. ຊົ່ວຄາວນະໄດ້ ຄັນຕໍ່ຕະຫຼອດນະບໍ່ໄດ້. ຄັນເຮືອນຕູ້ພໍ່ຕູ້ແມ່ມີການມີງານ ມີນູ້ນມີນີ້ກໍຕໍ່ໄດ້. ໄດ້ຄອນນຳເຂົາເນາະ. ຕໍ່ໄດ້ ບໍ່ເປັນຫຍັງ. ຊົ່ວຄາວເນາະ. ຊົ່ວຄາວ ລ່ຳ 4-5 ມື້ກໍໄດ້ນະ. ລາວບອກວ່າບໍ່ເປັນຫຍັງ ຄັນຕໍ່ຕະຫຼອດນະບໍ່ໄດ້ ຕໍ່ຕະຫຼອດນະມັນບໍ່ໄດ້. ຄັນພໍ່ຢາກໄດ້ຫຼືວ່າຕ່າງຫາກເນາະ. ຄັນຕູ້ພໍ່ຢາກໄດ້ກໍຄືຕ່າງຫາກ ກໍຄືແບບວ່າເສຍໃຫ້ເຂົາ 25 ລ້ານ ໃຫ້ເຂົາຕໍ່ມາໃຫ້. ຄືແມ່ນບໍ່ ມາແບ່ງເຂົາສົມລວມລັດ ໃຜຕໍ່ກໍໄດ້ເນາະ. ມັນບໍ່ແມ່ນລັດລົງໃຫ້ ອັນນີ້ນະ ຊື້ສ່ວນໂຕ ຂອງລາວເອງ. ຂອງລາວເອງ. ລາວຊື້ມາເອງນັ້ນນະ. ຕອນນັ້ນບໍ່ໄດ້ແພງປານໃດລຸງເນາະ. ກໍບໍ່ແມ່ນວ່າບໍ່ແພງ ລາວຊື້ 100 ກວ່າລ້ານໄດ໋. 100 ກວ່າລ້ານຕອນນັ້ນນະ. ແມ່ນ ຕອນນັ້ນກໍບໍ່ແມ່ນວ່າແພງ 200,000 ກວ່າບາດລາວວ່າ. ແລ້ວກໍຕໍ່ດອກໜຶ່ງກໍໄດ້ ເຮືອນພໍ່ ສອງດອກ ດອກໜຶ່ງກໍໄດ້. ແມ່ນ ແຕ່ວ່າເຖິງວ່າເຂົາບໍ່ຍອມເຮົານີ້ແຫຼະ ມັນກໍເລີຍບໍ່ໄດ້. ມີແຕ່ວ່າຊິມາແກະແບບໄວ້ເນາະອ້າຍເນາະ. 2 ລ້ານປາຍ ເຂົາອ້າຍຊື້ມື້ນັ້ນ 2 ລ້ານ. ເພາະວ່າຢາກໄດ້ສອງດອກເດ້ ຢູ່ໃນເຮືອນເດ້ ກໍມີເດ້ ເຮືອນຄົວເດ້. ໂອ້ ຄັນມີໄຟນີ້ ຢູ່ຂໍ້ມູນນີ້ກໍໃສ່ດອກໜຶ່ງເນາະລຸງເນາະ. ໂດຍ ແມ່ນ. ແມ່ນເນາະ. ແມ່ນ. ໃຫ້ລາວແຈ້ງມັນກໍສະບາຍ ໄປຂີ່ໄປນັ້ນ. ໂດຍ. ສາຍມັນມີແຕ່ 3-4 ແມັດ. ປະມານ 30 ແມັດ. 30 ແມັດ. 30 ແມັດ ປະມານ. ສາຍວຽດກໍພໍ 3-4 ແສນນະ. ນັ້ນກໍມີວ່າຄັນໄດ້ໄຟເຮືອນພໍ່ນີ້ ເຮົາຈະລົງມາພີ້ເລີຍຢູ່. ແມ່ນ ຕໍ່ມາພີ້ເນາະ. ໂດຍ ໂດຍ ເອົາ ໂອເຄຊະເດີພໍ່ໄກ່ເດີ. ເອົາ ແມ່ນສະບາຍດີເດີອ້າຍເດີ ເບິດສູ່ຄູ່ສູ່ຄົນ. ມີແຕ່ວ່າໄປພໍ້ກັນພຸ້ນແຫຼະພີ່ນ້ອງເອີຍ ໄປເຂົ້າເມຍອັນພໍ່ນ້ອງລ້ຽງກ່ອນມື້ນີ້. ມັນຊິເປັນຫຍັງ ແກະກໍແກະ ມັນກໍແຂງປຶບ ມັນກໍໄດ້ແລ້ວແຫຼະ. ໂດຍ ເອົາເນາະພີ່ນ້ອງ ສຳລັບຄລິບນີ້ກໍຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ໄປແລ້ວເນາະພີ່ນ້ອງ ບາຍບາຍ ສະບາຍດີເດີ.